ຮົາກໍປະຕິບັດມາຫຼາຍ ປະຕິບັດມາຫຼາຍບ່ອນຫຼາຍທີ່ ຫຼາຍປີຫຼາຍເດືອນ ຈົນນັບບໍ່ໄດ້ບ່ອນປະຕິບັດທຳ. ແຕ່ວ່າມີສິ່ງໜຶ່ງເນາະ ທີ່ເຮົາເອີ້ນວ່າຍັງບໍ່ທັນຊັດເຈນ ຍັງບໍ່ທັນແຈ້ງ ກໍຄືທຳເນາະ ທຳ ທຳຂອງພຸດທະເຈົ້າ ເຮົາກໍບໍ່ເຫັນແຈ້ງຫຼາຍ ແຕ່ກໍພໍເຫັນເປັນແນວທາງຂອງການປະຕິບັດ. ເປັນຫຍັງເຮົາຈຶ່ງເປັນຈັ່ງຊັ້ນ? ສ່ວນໜຶ່ງນີ້ ການປະຕິບັດຂອງເຮົາ ມັນບໍ່ຕໍ່ເນື່ອງຫຼາຍ. ສ່ວນໜຶ່ງການປະຕິບັດຂອງເຮົາ ບໍ່ໄດ້ເອົາຈິງເອົາຈັງ ແລະ ສ່ວນໜຶ່ງການປະຕິບັດຂອງເຮົານະ ເອົາຕາມສັງຂານອຳນວຍເນາະ. ບາງມື້ກໍປະຕິບັດດີ ສັງຂານກໍອຳນວຍ, ບາງມື້ສັງຂານກໍບໍ່ອຳນວຍ, ນັ່ງບຶດໜຶ່ງກໍປວດ, ນັ່ງບຶດໜຶ່ງກໍເຈັບ, ບຶດໜຶ່ງກໍປ່ວຍ. ເປັນຈັ່ງຊັ້ນແຫຼະ ການປະຕິບັດ ມັນກໍເລີຍຂຶ້ນໆລົງໆ ພົງໆແວບໆ ປະມານນີ້. ບາງມື້ກໍອາລົມດີດີ ບາງມື້ກໍອາລົມຫງຸດຫງິດນະ ລຳຄານ. ອາລົມເຮົາເປັນຈັ່ງຊັ້ນນະ. ບາງມື້ປະຕິບັດເອົາແທ້ວ່າກໍບໍ່ສະຫງົບບໍ່ນິ່ງ, ບາງມື້ຢູ່ຊື່ໆພັດນິ່ງເນາະ. ເອີ້ນວ່າອາລົມຂອງການປະຕິບັດມັນບໍ່ສະໝ່ຳສະເໝີ. ເພາະສະນັ້ນ ສິ່ງທັງຫຼາຍທັງປວງທີ່ເຮົາເປັນ ສ່ວນໜຶ່ງເພິ່ນເອີ້ນວ່າເປັນອຸປະສັກຂອງການປະຕິບັດ. ແລະ ອຸປະສັກນີ້ມັນມາ ອັນທີໜຶ່ງແຫຼະ ຍ້ອນເອີ້ນວ່າການສະສົມບຸນຂອງເຮົາມັນບໍ່ຫຼາຍ, ການສະສົມບາລະມີຂອງເຮົາມັນບໍ່ຫຼາຍ. ໝາຍເຖິງວ່າການສະສົມ ເອີ້ນວ່າການປະຕິບັດຂອງເຮົານະ ຄືສະຕິມັນບໍ່ຫຼາຍ, ມັນກໍເລີຍບໍ່ປົກກະຕິຂອງການປະຕິບັດ. ເພາະສະນັ້ນ ມື້ນີ້ຈຶ່ງຢາກກ່າວເບື້ອງຕົ້ນວ່າ ການປະຕິບັດທຳ ເບິ່ງຢ່າງໜຶ່ງຄືຍາກ, ເບິ່ງຢ່າງໜຶ່ງຄືງ່າຍ. ເບິ່ງຢ່າງໜຶ່ງກໍຄືເຮັດຫຼິ້ນນະ, ແຕ່ວ່າຜົນມັນຈະອອກມາແຕກຕ່າງກັນ. ເພິ່ນຈຶ່ງບອກວ່າການປະຕິບັດທຳນີ້ ບໍ່ໃຫ້ກົດດັນເຈົ້າຂອງເນາະ, ໃຫ້ເຮັດແບບສະບາຍໆ ໃຫ້ມັນຜ່ອນຄາຍເນາະ. ຄວາມໝາຍກໍຄືວ່າບໍ່ໃຫ້ກົດດັນເຈົ້າຂອງ ກໍຄືບໍ່ໃຫ້ໄປຕັ້ງຄວາມຫວັງຫຼາຍກັບການປະຕິບັດ. ສະໄໝປະຕິບັດໃໝ່ໆກໍ ໂອ້ ຈິງຈັງເນາະ, ຈິງຈັງກັບການປະຕິບັດ. ເອົາ ແບບຍ່າງກໍ ຄັນບໍ່ເປັນຈັ່ງຊີ້ບໍ່ເຊົາຍ່າງ, ເວລານັ່ງຄັນບໍ່ໄດ້ນີ້ກໍບໍ່ເຊົານັ່ງ. ຈິງຈັງຫຼາຍແຮງບໍ່ໄດ້, ເພິ່ນວ່າມັນເກີດຄວາມໂລບ. ແລ້ວມັນເກີດຄວາມໂລບ ແລ້ວແຮ່ງໄປກັ້ນເລີຍບັດນີ້, ກັ້ນຫົນທາງຂອງການປະຕິບັດ. ເພາະສະນັ້ນ ເພິ່ນຈຶ່ງບອກວ່າ ໃຫ້ເຮັດແບບສະບາຍໆ ປະຕິບັດ ໃຫ້ມັນຜ່ອນຄາຍ, ບໍ່ໃຫ້ມັນເຄັ່ງຕຶງຫຼາຍ, ບໍ່ໃຫ້ກົດດັນຫຼາຍ. ນີ້ມັນກໍ ຄຳວ່າໃຫ້ມັນຜ່ອນຄາຍນີ້ ບໍ່ໃຫ້ມັນກົດດັນ ບໍ່ໃຫ້ມັນເຄັ່ງຕຶງ ເຮົາຈະບໍ່ເມື່ອຍໃນການປະຕິບັດ ຄັນເຮັດແບບຜ່ອນຄາຍ. ຄັນເຮັດແບບເຄັ່ງຕຶງກົດດັນແລ້ວມັນປວດ ປວດຄໍ ປວດຫຼັງ ປວດແອວ ມັນຕຶງໝົດທຸກຢ່າງ ກາຍເຮົານະ ມັນກຶງຫຼາຍກໍບໍ່ໄດ້. ສະນັ້ນຕ້ອງໃຫ້ມັນເປັນທຳມະຊາດ ການປະຕິບັດໃຫ້ເປັນທຳມະຊາດ ທຳມະຊາດ. ເນຍ ເພາະສະນັ້ນ ອັນທີໜຶ່ງນີ້ ການປະຕິບັດນີ້ ຕ້ອງອາໄສຄວາມຈື່ຈຳເປັນພື້ນຖານ ຂໍ້ທີໜຶ່ງ. ຈື່ຈຳຫຍັງ? ຈື່ຈຳວິທີການ ຈື່ຈຳວິທີການທີ່ຄູບາອາຈານເພິ່ນສອນ ຈື່ຈຳວິທີການທີ່ຄູບາອາຈານເພິ່ນແນະນຳ. ນີ້ ຍ່າງຈັ່ງໃດ ນັ່ງຈັ່ງໃດ ກຳນົດຈັ່ງໃດ ອິລິຍາບົດຄູ່ຢຽດເຄື່ອນໄຫວຈັ່ງໃດ ໂຕນີ້ໃຫ້ຈື່ ໃຫ້ຈື່. ຄັນຈື່ແລ້ວເຮົາຈະເຮັດເປັນຈັງຫວະ ຈັງຫວະ ເປັນສະເຕັບ ສະເຕັບໄປ ແລ້ວມັນຈະເປັນການພັດທະນາການປະຕິບັດໄປໄດ້ໄວ. ໂຕນີ້ອັນທີໜຶ່ງ ຄືວ່າຈື່ຈຳ ໝາຍຄວາມວ່າ ສັນຍາຂັນຂອງເຮົານີ້ກໍຈຳເປັນເດ້ ສັນຍາ ຄວາມຈື່ຈຳ ເອີ້ນວ່າສັນຍາໃນຂັນຫ້າ ຄວາມຈື່ຈຳ ໂຕນີ້ກໍຈຳເປັນ ຕ້ອງໄດ້ເອົາມາໃຊ້ ໃຫ້ຈື່. ຈື່ທີສອງນີ້ ແຕ່ລະມື້ ແຕ່ລະມື້ເຮົາປະຕິບັດຫັ້ນ ໃຫ້ຊ່າງສັງເກດເຈົ້າຂອງ ໃຫ້ຊ່າງສັງເກດເຈົ້າຂອງວ່າ ຕອນນີ້ອາລົມເຮົາເປັນຈັ່ງໃດ ກໍຮູ້ເປັນຈັ່ງໃດ. ຄັນບໍ່ຊ່າງສັງເກດນີ້ກໍບໍ່ເຫັນອາລົມເຈົ້າຂອງນະ. ເພາະສະນັ້ນ ຄັນບໍ່ຊ່າງສັງເກດແລ້ວນີ້ ມາເອົາຕອນທ້າຍ ຕອນກ່ອນຊິນອນຫັ້ນ ກ່ອນຊິນອນແລ້ວນັ່ງຫຼັບຕາ ແລ້ວກໍມາທົບທວນຄືນ ໄລ່ຄືນຫຼັງ ບາດນີ້ໄລ່ຄືນເນາະ ຕອນເຮົານັ່ງຢູ່ນີ້ ຕອນກ່ອນເຮົາມານັ່ງ ຕອນກ່ອນເຮົາສູດມົນ ກ່ອນເຮົາໄຫວ້ພະ ຕອນເຮົາປະຕິບັດ ໄລ່ໄປຮອດຕອນສັນເຂົ້າ ຮອດຕອນຕື່ນເຊົ້າມາ ໄລ່ຄືນເບິ່ງອາລົມເຈົ້າຂອງວ່າມັນເປັນຈັ່ງໃດນະ ຈຶ່ງມາສະຫຼຸບເອົາ ບາດນີ້ມາສະຫຼຸບ ອັນນັ້ນເອີ້ນວ່າກວດຄືນການປະຕິບັດຕົນເອງ ໄລ່ຄືນຫຼັງ ໄລ່ເອົາທີ່ເຮົາຈຳໄດ້ ໄລ່ຄືນໄປ ຄືນໄປ ມັນຈະເຫັນນະ ເຫັນເປັນຂະບວນການວ່າ ໂອ້ ມື້ເຊົ້ານີ້ໝ່ອງນີ້ເຮົາເປັນຈັ່ງຊີ້ ຕອນສວຍເຮົາເປັນຈັ່ງຊີ້ໝ່ອງນີ້ເນາະ ຕອນບ່າຍເຮົາຍ່າງນີ້ມັນເປັນຈັ່ງຊີ້ ມັນຈະເຫັນ. ຄັນເຫັນແລ້ວຈັ່ງ ແລ້ວກໍມາຈື່ວ່າ ໂອ້ ເຮົາເຮັດຈັ່ງຊີ້ແລ້ວມັນນິ່ງດີມື້ເຊົ້ານີ້ ເຮົາມານັ່ງຈັ່ງຊີ້ແລ້ວມັນບໍ່ນິ່ງເນາະ ແລ້ວກຳນົດຮູ້ ແລ້ວກໍທົບທວນແລ້ວ ແລ້ວກໍຈຶ່ງນອນ ນອນແລ້ວກໍເບິ່ງອາລົມເຈົ້າຂອງ ຕື່ນເຊົ້າມາແລ້ວປັບປ່ຽນວິທີການນະ ວ່າຈາກທີ່ເຮົາເປັນມື້ວານນີ້ນີ້ ຍ້ອນໂຕນີ້ແຫຼະ ມື້ນີ້ເຮົາປັບວິທີການ ແລ້ວປັບປຸງວິທີການໃໝ່ ຫຼືວ່າມື້ວານນີ້ເຮົາຍ່າງແບບຊີ້ແລ້ວມັນນິ່ງ ມາມື້ນີ້ກໍເຮັດຫຼາຍໆ ບາດນີ້ ແບບທີ່ມັນນິ່ງນະ ເພີ່ມການປະຕິບັດໂຕນີ້ຂຶ້ນຫຼາຍໆ ແລ້ວກະເບິ່ງວ່າມື້ວານນີ້ໂຕໃດທີ່ເຮົາ ມັນສັບສົນວຸ່ນວາຍ ມັນຟຸ້ງສ້ານລຳຄານ ມັນອາດຈະເປັນຍ້ອນອັນໃດອັນໜຶ່ງນີ້ ເຮົາກໍມາແກ້ໄຂ. ເຊັ່ນວ່າ ໂອ້ ມື້ວານນີ້ເຮົາລົມກັນຫຼາຍ ເຮົາເວົ້າກັນຫຼາຍ ເຮັດໃຫ້ຈິດມັນບໍ່ສະຫງົບ. ມື້ນີ້ກະພັດທະນາວ່າບໍ່ລົມຫຼາຍ ບໍ່ເວົ້າຫຼາຍ. ນີ້ວິທີການ ຄັນເຮົາທົບທວນໄດ້ແລ້ວ ເຮົາຈະເຫັນ. ນັກປະຕິບັດສ່ວນຫຼາຍຢາກຂາດຕົວນີ້ແຫຼະ ຂາດການທົບທວນເຈົ້າຂອງ. ຄັນຂາດການທົບທວນແຫຼະ ມັນຈະເປັນໄດ້ວ່າສັງຂານປຸງແຕ່ງ ປຸງແຕ່ງເລື່ອງອະນາຄົດຢ່າງດຽວ ມີແຕ່ຢາກໄດ້ຢາກເປັນ ຢາກໄດ້ຢາກເປັນ ແຕ່ວ່າສັງຂານປຸງແຕ່ງຈິດນະ ເຮັດໃຫ້ເຮົາຟຸ້ງຊ່ານບໍ່ສະຫງົບເດ້. ເພາະສະນັ້ນຈຶ່ງວ່າ ການໃຊ້ສັນຍາ ສັນຍາຂັນນີ້ໃນຂັນຫ້າ ກໍເປັນປະໂຫຍດໃນການທົບທວນເບິ່ງຕົນເອງ. ຈິງໆແລ້ວເຮົາມາປະຕິບັດໃນລັກສະນະນີ້ນີ້ ມັນຕ້ອງມີປຶ້ມນ້ອຍ ແລະ ປຶ້ມນ້ອຍຕິດຖົງຍາມ ກັບບິກກ້ານໜຶ່ງ. ເອົາມາຫຍັງ? ບັນທຶກອາລົມ ຄືຂ້ານ້ອຍເວົ້າຫັ້ນແຫຼະ. ມັນແວັບມາ ຮູ້ສຶກໄດ້ ຂຽນໄວ້. ຕົວນີ້ຈະງ່າຍໃນການທົບທວນ. ກ່ອນນອນກໍມາປືດເບິ່ງ ໄລ່ເບິ່ງ ກໍຈະເຫັນ. ມື້ນີ້ກໍເຫັນ ມື້ອື່ນກໍເຫັນ ຕໍ່ໄປເຫັນ. ເຮົາສາມາດແບບ 7 ວັນໃນການປະຕິບັດນີ້ ໄດ້ບົດຮຽນບັກຫຼາຍໆ ຢູ່ໃນປຶ້ມນ້ອຍຫັ້ນ. ນີ້ເຮົາຈະເຫັນອາລົມເຈົ້າຂອງໄດ້ ແລ້ວກະເອົາໃນປຶ້ມນ້ອຍໄປພັດທະນາຕໍ່. ອັນນີ້ເອີ້ນວ່າເປັນປະສົບການ ຢູ່ໃນປຶ້ມນ້ອຍຂອງການປະຕິບັດ. ແຕ່ລະມື້ນີ້ມັນຈະແວັບມາ ບາງຄັ້ງນີ້ມັນຈະແວັບມາອາລົມດີໆ ຮູ້ສຶກດີ ແລ້ວກະທຳມະແວັບມາ ຂໍ້ປະຕິບັດແວັບມາ. ຕົວນັ້ນແຫຼະຄັກນະ ຕົວມັນແວັບມາ ແວັບມານະ ໃຫ້ຈົດໄວ້ ບັນທຶກໄວ້. ແລ້ວມາເປີດເບິ່ງ ເຮົາຈະເຫັນວ່າ ໂອ້ ນີ້ຄືອາລົມທີ່ມັນເກີດຂຶ້ນກັບເຮົາ. ນີ້ມັນມີທັງຮູ້ສຶກດີ ຮູ້ສຶກແບບພິເສດ ພິເສດ. ອັນນີ້ວ່າໃຊ້ສັນຍາຂັນໃນຂັນຫ້າ ວ່າມາທົບທວນເບິ່ງຜົນຂອງການປະຕິບັດຂອງເຮົາເອງ. ເອີ້ນວ່າມາເບິ່ງຜົນຂອງກຳ. ກຳຄືການປະຕິບັດ. ການປະຕິບັດຂອງເຮົາແຕ່ລະມື້ຫັ້ນ ເອີ້ນວ່າກຳ. ມາທົບທວນເບິ່ງ ເບິ່ງຜົນຂອງກຳວ່າມັນເປັນຈັ່ງໃດບາດນີ້. ເອີ້ນວ່າທົບທວນຜົນຂອງການປະຕິບັດແຕ່ລະວັນ ແຕ່ລະວັນເນາະ ຈາກມື້ໜຶ່ງເປັນສອງມື້ ສາມມື້ ເປັນອາທິດ ເປັນເດືອນ ກໍຈະໄດ້ບົດຮຽນບັກຫຼາຍໆ. ນີ້ຄືມັນຈະນຳໄປສູ່ການພັດທະນາການປະຕິບັດ. ຄັນບໍ່ຊັ້ນນີ້ ເຮົາຊິໄປປະຕິບັດຢູ່ໃສກະເລີ່ມໃໝ່ຕະຫຼອດ ເລີ່ມໃໝ່ຕະຫຼອດ ຍ້ອນເຮົາບໍ່ຮູ້ທົບທວນ ແລະ ບໍ່ຮູ້ການກ້າວໄປຂອງການປະຕິບັດ. ຍາມໃດກໍໄປຕັ້ງຕົ້ນໃໝ່ຕະຫຼອດ ຕະຫຼອດ. ຄັນເຮົາທົບທວນໄດ້ ບັນທຶກໄດ້ແລ້ວ ເຮົາສາມາດໄປເຕີມໄດ້ວ່າ ໂຕນີ້ເຮົາໄດ້ແລ້ວ ໂຕນີ້ເຮົາຂາດ ເຮົາເຕີມເຂົ້າ ເຕີມເຂົ້າ ແລ້ວມັນກໍເຕັມເດ້ ປັນຍາກໍເຕັມໄດ້. ນີ້ວ່າເຕັກນິກຂອງການປະຕິບັດນະ ເນາະ. ເພາະສະນັ້ນ ເຫັນບໍ່ ຄູບາອາຈານເພິ່ນສອນກຳມະຖານ ເພິ່ນຈະວ່າມີສອບອາລົມ ເຫັນບໍ່? ສອບອາລົມກໍຄືທົບທວນຄືນການປະຕິບັດຂອງຜູ້ປະຕິບັດແຕ່ລະມື້ ແຕ່ລະ ເພິ່ນກໍຈະຖາມ ເພິ່ນກໍຈະໃຫ້ເຮົາມາລາຍງານສູ່ຟັງ. ອັນນີ້ວ່າລາຍງານນີ້ ໝາຍເຖິງທົບທວນການປະຕິບັດຂອງເຮົາໃຫ້ຄູບາອາຈານຟັງ. ເພາະສະນັ້ນ ເຮົາມາທີ່ນີ້ ເຖິງແມ່ນວ່າຄູບາອາຈານບໍ່ໄດ້ທົບທວນໃຫ້ ເຮົາເຮັດເອງບາດນີ້ ແຕ່ລະມື້ນະ ເບິ່ງເຈົ້າຂອງເອງ ແລ້ວເຮົາຈັ່ງຊິຮູ້ວ່າເຮົາກ້າວໜ້າ ເຮົາຖອຍຫຼັງ ເຮົາຊິຕື່ມຕົວໃດໃສ່ການປະຕິບັດ ເຮົາຊິພັດທະນາໄປຮອດ ໄປທາງໃດ ວ່າມັນຖືກທາງບໍ່. ເນຍ ເປັນຈັ່ງໃດການປະຕິບັດນະ. ເພາະສະນັ້ນຈຶ່ງວ່າ ການທົບທວນຄືນເປັນຫຼັກການຂອງການປະຕິບັດ ເພື່ອຈະພັດທະນາໄປທາງໜ້າ. ແຕ່ລະມື້ຕ້ອງໄດ້ກວດຄືນເຈົ້າຂອງ ທົບທວນຄືນເຈົ້າຂອງ ວ່າເຮົາຂາດໝ່ອງໃດ ເຮົາໄດ້ໝ່ອງໃດ ນີ້ເຮົາຊິໄປຕໍ່ແບບໃດ. ຄັນຜູ້ໃດເຮັດຈັ່ງຊີ້ໄດ້ນີ້ ກ້າວໜ້າໄວ ປະຕິບັດກ້າວໜ້າໄວສຸດ ເພາະວ່າເຮົາເຫັນຈຸດຂອງເຮົາເດ້ ທີ່ຈະເຕີມວິທີການເຂົ້າໄປ, ເຕີມເຕັກນິກເຂົ້າໄປ. ແລະ ຄັນຜູ້ໃດທົບທວນບໍ່ໄດ້ແລ້ວກໍ ມັນຈະເປັນອັນວ່າງົງໆເຈົ້າຂອງເນາະ, ງົງໆເຈົ້າຂອງ ແລ້ວກະລັງເລສົງໄສຫຼາຍ ແລ້ວມັນຈະເຮັດໃຫ້ອັນວ່າສັງຂານຂັນປຸງແຕ່ງໄດ້ໄວ, ປຸງແຕ່ງໄດ້ໄວ ແລ້ວເຮົາກໍຫຼົງ ບາດນີ້ຫຼົງໄປກັບການປຸງແຕ່ງຂອງສັງຂານເນາະ. ເພາະສະນັ້ນຈຶ່ງວ່າ ການປະຕິບັດນີ້ຈຶ່ງເປັນສຳຄັນຫຼາຍ. ອັນທີໜຶ່ງເອີ້ນວ່າ ຄວາມຈື່ຈຳ ທີ່ເວົ້າໃຫ້ຟັງວ່າໃຊ້ຕົວນີ້ ຄວາມຈື່ຈຳ ໂດຍການທົບທວນຄືນການປະຕິບັດແຕ່ລະວັນ ແຕ່ລະວັນ.